ຄົນລຸ້ນໃໝ່ເປັນຫຍັງຈັ່ງໜີ? ທັງໆທີ່ເຂົາກໍນິຍົມພາກລັດຢູ່. ຍັງເຊື່ອຖືພາກລັດຢູ່ກໍມີ. ເພາະວ່າເກີດໃນລະບອບອັນນີ້. ຄຳຕອບ ເຊເພວ່າ ມາເດີ ມາກິນເຂົ້າຄັບ. ຂອບຄຸນມາກຄັບ. ຄຳຕອບກໍຄືວ່າ ເງິນເດືອນ 2,000 ກວ່າກີບ ມັນກໍທຳລະບໍ ທຳນາລວມນະ, ແຕ່ວ່າລຸງບໍ່ໄດ້ເປັນຊາວນາ ກໍເລີຍບໍ່ໄດ້ທຳນາລວມ. ເຮັດວຽກລວມມັນແມ່ນ. ລຸງເປັນຂ້າລາຊະການເລີຍເດ້, ມີອາຊີບແລ້ວເດ້. ບໍ່ໄດ້ທຳນາລວມ, ບໍ່ໄດ້ເຮັດນາແລ້ວ. ມີແຕ່ໄທບ້ານນະ, ບ້ານເຮົານະເອົາເປັນນາລວມເບິດແລ້ວ. ທອນ ມັນເຮັດນາລວມມັນກໍບໍ່ສຳເລັດ, ມັນເຮັດຮ້ານຄ້າມັນກໍບໍ່ສຳເລັດ, ບໍ່ສຳເລັດຈັກອັນ. ໃຫ້ຄິດເບິ່ງ, ມີລົດສອງແຖວແລ່ນ, ມັນກໍຈັບເອົາລົດສອງແຖວເຂົາ, ຍຶດເອົາ. ມີລົດໂດຍສານແລ່ນ, ມັນກໍຍຶດເຂົາ. ສະບາຍດີຈູສ່ຽວ, ມັນຍຶດເອົາເຂົາ ເພາະວ່າມັນຕໍ່ຕ້ານທຶນນິຍົມ. ມັນຊິກ້າວກະໂດດຂ້າມຂຶ້ນສູ່ສັງຄົມນິຍົມ, ສາມບາດກ້າວຂຶ້ນສູ່ສັງຄົມນິຍົມ ມັນວ່າ. ໃດ ພີ່ນ້ອງ, ມັນຊິໄປສູ່ສັງຄົມນິຍົມ, ຍຶດເບິດທຶນນິຍົມນີ້, ຄ້າລົດຖີບ, ຄ້າລົດຈັກ, ຄ້າຕະປູ, ຄ້າຫຍັງກະຢ່າ ບໍ່ໃຫ້ຄ້າ. ໝູໝາເປັດໄກ່ກໍບໍ່ໃຫ້ຂາຍ, ງົວຄາຍຄວາຍກໍບໍ່ໃຫ້ຂາຍ, ທຸກສິ່ງທຸກຢ່າງບໍ່ໃຫ້ຂາຍ, ປິດຊາຍແດນ, ບໍ່ຄ້າບໍ່ຂາຍບໍ່ກິນ. ສຸດທ້າຍໄປບໍ່ລອດ, ຍອມແລ່ນມາຫາປະເທດໄທ, ກາບຕັ້ງແຕ່ຫົວຄັນໄດຂຶ້ນໄປ, ກາບປະເທດໄທເດ້, ກາບທຶນນິຍົມເດ້ບາດນີ້, ກາບພະລາຊະອານາຈັກໄທເດ້ບາດນີ້. ໄປບໍ່ລອດເດ້, ລາວແດງໄປບໍ່ລອດ. ຢາກໄດ້ຂົວກໍກາບ, ຢາກຢືມເງິນກໍກາບ, ກາບເບິດທຸກຢ່າງ. ຢາກເອົາໄຟຟ້າໃຫ້ເຂົາກໍກາບ, ຢາກຊື້ໄຟຟ້າກໍກາບ. ກາບເບິດທຸກແນວແຫຼະ, ຢາກໄດ້. ຂ້ານ້ອຍຢາກໄດ້ຂົວຂ້າມໜອງຄາຍເດ້, ກາບ. ຂ້ານ້ອຍຢາກໄດ້ຂ້າມຂົວສະຫວັນນະເຂດເດ້, ກາບ. ຂ້ານ້ອຍຢາກໄດ້ຂ້າມຂົວຫຼວງນ້ຳທາເດ້, ກາບ, ກາບ. ຂ້ານ້ອຍຢາກໄດ້ຂົວຂ້າມນະຄອນພະນົມກັບທ່າແຂກເດ້, ກາບ. ມັນເປັນແບບນີ້. ມັນເປັນນຳລະບອບ, ມັນບໍ່ໄດ້ເວົ້າແຕ່ຄໍຣັບຊັນດອກ. ລະບອບການປົກຄອງ ມັນຊິບໍ່ຄໍຣັບຊັນກໍຕາມ, ມັນຢູ່ບໍ່ໄດ້, ເພາະມັນໄປບໍ່ໄດ້, ມັນໄປບໍ່ໄດ້ລະບອບອັນນີ້, ລັດທິຄອມມິວນິດນີ້ນະ. ມັນບໍ່ແມ່ນລັດທິທີ່ຄົນຈະນິຍົມ, ມັນບໍ່ແມ່ນລັດທິທີ່ວ່າມັນຈະສ້າງຄວາມຈະເລີນໄດ້. ນີ້ແຫຼະ ສະບາຍດີທັນວາ. ເດັກນ້ອຍຄູ່ມື້ນີ້ເຂົາໜີ. ຄວາມແຕກຕ່າງລະຫວ່າງລາຍໄດ້ ໄປຢູ່ເກົາຫຼີນະ, ຫາງານໃຫ້ໄປເກົາຫຼີ, ຄົນກໍຫຼັ່ງໄຫຼໄປເກືອບເບິດປະເທດ. ໄປເກົາຫຼີວ່າມັນໄປໄດ້ເທົ່າໃດ, ໄປກັນວ່າຊັ້ນ. ຈ້າງ ຜູ້ເອົາໄປກໍໄດ້ເງິນ, ໄດ້ຄ່າຫົວຄິວ, ໄດ້ຄ່າຊື້ຈ້າງ, ໄດ້ຄ່າຄໍຣັບຊັນ. ສາວຜູ້ມາແນະນຳແວະໆເອົາຄົນໄປເກົາຫຼີນັ້ນ, ທ່ຽວມາອາເມລິກາເລື້ອຍໆນີ້, ສາວນີ້ກໍແນະນຳເອົາຄົນໄປເກົາຫຼີ, ຂາຍມະນຸດ, ຄ້າມະນຸດແບບແຮງງານ. ເຫັນບໍ່? ຄ້າມະນຸດແບບແຮງງານ, ຄ້າແຮງງານເຖື່ອນ, ຄ້າແຮງງານຖືກຕ້ອງກໍມີ, ຄ້າແຮງງານແບບ MOU ກໍມີ. ຍຶດເອົາເບິດນັ້ນແຫຼະ ອາມິໂກ ມັນຍຶດເອົາເບິດ. ດິນຂອງພໍ່ອ້າຍຢູ່ເກົ້າລ້ຽວ ມັນກໍຍັງເອົາເບິດ, 9 ໄລ່ 10 ໄລ່ພຸ້ນໃດ໋ ມັນເອົາເບິດເດ້. ລັດທິອຸບາດແມ່ນບໍ່ລະ? ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນແບບນີ້ແລ້ວ ໄປຢູ່ເກົາຫຼີໃຕ້ ເຂົາໄດ້ເດືອນໜຶ່ງປະມານ 40,000 ບາດ, ປະມານ 40,000 ບາດ ເຂົາໄດ້ ແຮງງານຢູ່ເກົາຫຼີໃຕ້. ຖ້າໄປໄດ້ເບິດປະເທດ ມັນກໍຊິໄປເບິດປະເທດ. ມັນຊິໄປເບິດປະເທດ. ຄັນຫຼັກໄຟຟ້າມັນຍ້າຍໄປໄດ້ ມັນກໍຊິໄປເກົາຫຼີ. ແຕ່ວ່າຜູ້ຊິໄປເກົາຫຼີນັ້ນ ຜູ້ຊິໄປເກົາຫຼີນັ້ນເຂົາເຮັດຫຍັງ? ເຈົ້າຕ້ອງມີເງິນໃດ໋. ຜູ້ບາງຄົນກໍຂາຍໄຮ່ຂາຍນາໃດ໋. ຜູ້ບາງຄົນກໍຕ້ອງຂາຍທຸກສິ່ງທຸກຢ່າງເພື່ອມີທຶນໄປ. ດັ່ງນັ້ນບໍ່ແມ່ນເບິດທຸກຄົນໄປໄດ້ອີກ, ອັນນີ້ກໍໄດ້. ໝາຍຄວາມວ່າພວກມີເງິນຈັ່ງໄປໄດ້. ດັ່ງນັ້ນພວກບໍ່ມີເງິນໄປໃສ? ໄປໄທກໍຕ້ອງມີເງິນຄືກັນ ຢ່າງໜ້ອຍ 10,000 ບາດ. ໄດ້ຍິນຫຼານຂ້າພະເຈົ້າເວົ້າຢືມໝູ່ແສນກວ່າບາດ, ຕຽມເຮັດພາສປອດ, ຕຽມຈ້າງຫົວໜ້າ ແສນກວ່າບາດ, ສອງຜົວເມຍໄປ ຕິດໜີ້ເຂົາແສນກວ່າບາດ, ຕ້ອງໄປຫາເງິນຫຼາຍປີ, 5 ປີແລ້ວຍັງບໍ່ໄດ້ກຸ້ມທຶນທີ່ຕິດເຂົາ, ຢືມເງິນຈາກເຂົາໄປ. ນີ້ແຫຼະ ມັນແມ່ນຄວາມຈິງແມ່ນບໍ່ທອນ? ຄົນທີ່ໄປໄທນີ້ກໍຕ້ອງມີເງິນ. ດັ່ງນັ້ນ ຖ້າບໍ່ມີເງິນກໍໄປບໍ່ໄດ້ອີກ. ຖ້າຈະລັກໄປນີ້ປະເຊີນຫຍັງ? ໜຶ່ງ ເຂົາຫຼອກ, ໄປແລ້ວຕ້ອງໃຊ້ເຂົາສອງເທົ່າ, ຈົນໝົດປີ, ລາງຄົນໝົດປີຈັ່ງໄດ້ເງິນ, ເປັນທາດກ່ອນ 1 ປີ. ນີ້ ແຕ່ປານນັ້ນເຂົາກໍຍັງໄປ, ໄປກັນບໍ່ຢຸດບໍ່ເຊົາ, ຊິແມ່ນຖືກກໍບໍ່ຖືກ, ຊິແມ່ນອັນນ່າ ເປັນຫຍັງກໍຢ່າ, ສ່ຽງຕາຍໄປວ່າຊັ້ນໄປ. ຂໍຖາມແດ່ ຈົບແລ້ວບໍ່? ມັນເກີດສົງຄາມຢູ່ບໍ່ແກ້ວ. ລຸງຄິດວ່າຍັງບໍ່ຈົບເນາະ, ຍັງບໍ່ຈົບ, ແຕ່ບໍ່ທັນໄດ້ເວົ້າມື້ນີ້ເນາະ. ຂໍເວົ້າປະເດັນວ່າຄົນລາວໜີນີ້ ເອົາໃຈໃສ່ເລື່ອງນີ້ເດີ. ເປັນຫຍັງຈັ່ງໜີ? ມັນໜີຍ້ອນການປົກຄອງ, ຍ້ອນລະບົບ. ບາດນີ້ຄົນລາວໜີໄປຢູ່ໃນປະເທດໄທນີ້, ແຕ່ກ່ອນຂ້າພະເຈົ້າໄປກວດສອບນັ້ນປະມານ 400,000. ດຽວນີ້ມີເຈົ້າໜ້າທີ່ໄທອອກມາເວົ້າ, ເຂົາບອກວ່າຖືກຕ້ອງຕາມຕົວເລກນັ້ນປະມານ 6-7 ແສນ, ບໍ່ຖືກຕ້ອງຕາມໜັງສືຕັງສຽນ, ໄປແບບມືດ, ໄປແບບບໍ່ຖືກຕ້ອງຫັ້ນນະ, ປະມານອີກ 400,000, ລວມກັນເປັນລ້ານ. ແຮງງານລາວເປັນລ້ານ, ມີແຕ່ຄົນໜຸ່ມໆ. ເຫັນບໍ່? ສະບາຍດີດຳ, ມີແຕ່ຄົນໜຸ່ມໆໜີໄປປະເທດໄທເປັນລ້ານ. ຖາມວ່າປະເທດລາວປ່ຽນແປງໄດ້ບໍ່? ຖ້າຄົນເປັນລ້ານນີ້ນະ ເຂົ້າໃຈເລື່ອງນີ້ນະ, ເລື່ອງລຸງເວົ້ານີ້ນະ, ປ່ຽນແປງປະເທດລາວໄດ້ງ່າຍ. ກຳລັງຢູ່ເມືອງລາວນີ້ມີແຕ່ 40,000 ຄົນ, ແຕ່ຄົນລ້ານຄົນນີ້ຊິລ້ານຕີນເຕະພວກ 40,000 ນີ້ນະ, ຕາຍ, ຕາຍຄາຕີນພີ່ນ້ອງ, ຕາຍຄາຕີນ. ໜຶ່ງໃນນັ້ນແມ່ນຂ້ອຍຜູ້ໜຶ່ງ. ແລ້ວໃນລ້ານຄົນທີ່ໜີໄປນີ້ ຖ້າບໍ່ພໍໃຈກັບລະບອບນີ້ນະ, ເອົາຕີນໃຫ້ມັນຄົນລະຕີນນີ້ຕາຍ, ບັກທອງລຸນຕາຍ. ລ້ານຕີນເດ້, ລວມກັບຕີນລາວນອກ. ເສເພ ຜົມນຳລຸງ, ຜົມກະແມ່ນວ່າຊັ້ນ. ນັ້ນ ນີ້ແຫຼະ. ຢູ່ພາກໃຕ້ ຊາວໜຸ່ມລາວໜີໄປໄທເບິດ, ສະໝອງແລ່ນໜີ. ປະເທດເດ້ ມັນຊິເປັນແນວໃດບາດນີ້? Good night ເຊວ. ປະເທດຊິດນີນີ້ ແທ້ເຮົາເຂົ້າຮ້ອນ ເພິ່ນເຂົ້າໜາວໄດ໋, ຕ່າງກັນໄດ໋ພີ່ນ້ອງ. ບ້ານສ່ຽວຂ້ອຍນີ້ ຊິໄປຢູ່ໃດ໋, ຄິດຢາກຊິໄປຢູ່ໃດ໋. ຫາເວລາຢູ່ເດີສ່ຽວເດີ ເຮົາຫາເວລາຢູ່ ຊິໄປຫາໂຕ. ເວົ້າງ່າຍຟັງຍາກແມ່ນບໍ່ລະ? ມັນບໍ່ໄດ້ຍາກໃດ໋ພີ່ນ້ອງ. ຖ້າແມ່ນຄົນໄທຫັ້ນນະ ຖ້າເປັນແບບນີ້ນະ ຄົນໄທເຂົາເຮັດໄດ້ແລ້ວ. ເຈົ້າທະຫານ 40,000 ຄົນນະ ກັບຄົນເປັນລ້ານນີ້ນະ ເຂົາມີແຕ່ມືເປົ່ານີ້ ເຈົ້າກໍຢູ່ບໍ່ໄດ້ແລ້ວ ຄັນແມ່ນຄືເມືອງໄທນະ. ເຂົ້າໃຈແລ້ວບໍ່? ລົ້ມສະຫຼາຍໄປແລ້ວລະບອບຫັ້ນນະ. ຄັນຄືຄົນໄທໃດ໋ ຄົນໄທເຂົາເຈົ້າໃສ່ກ້າໃດ໋. ຄົນລາວນີ້ ຂ້າພະເຈົ້າເຫັນໄລ່ຕີກັນຢູ່ໃນວຽງຈັນ ຊາວໜຸ່ມໄລ່ຕີກັນ ໄລ່ຂ້າໄລ່ແກງກັນ ຄົນລາວດ້ວຍກັນນີ້ໃດ໋. ແຕ່ວ່າກັບລະບອບການປົກຄອງງຽບ ຢ້ານ ຢ້ານປານໄກ່ຢ້ານແຫຼວ. ສະບາຍດີນົນ. ດັ່ງນັ້ນຄົນລາວໜີ ແກວມັນເຂົ້າມາເຮັດນາຢູ່ລາວ ຄົນລາວບໍ່ເຮັດນາ ປະໄຮ່ປະນາຮ້າງ. ອ້າຍລາວທຳອິດກໍໃຫ້ເຂົາເຊົ່າ ເພິ່ນວ່າໃຫ້ອົງດັກເຊົ່າເລີຍເດີນານີ້ນະ. ນາຄົນແກວເຊົ່າເຮັດແລ້ວ ເຊົ່າໄປເຊົ່າມາ ອັນນີ້ມັນນາຂ້ອຍເດ້ ຂ້ອຍເຮັດມານານແລ້ວ ເງິນເຈົ້າກໍຢືມເງິນຂ້ອຍໄປແລ້ວເດ້ ເຈົ້າມາເອົາເງິນຂ້ອຍໄປແລ້ວເດ້. ເຫັນບໍ່? ສຸດທ້າຍມັນເອົານາເດ້ບັດນີ້ ສຸດທ້າຍມັນເອົາເຮືອນນີ້ ມ້າງເຮືອນລົງມາຂາຍໃຫ້ມັນເດ້. ຄົນລາວນີ້ຕອນໃດທີ່ມັນອັດຕະຄັດພີ່ນ້ອງ ຂ້າພະເຈົ້າຍັງບໍ່ຈຸດ ຍັງມີການລົ້ມການຕາຍນີ້ນະ ການເຈັບການເປັນນີ້ນະ ໜັກໜາສາຫັດໃນເມືອງລາວດຽວນີ້. ເວລາເຈັບເປັນມາບໍ່ມີບ່ອນປົວ ບໍ່ມີຢາ ຕ້ອງຕາຍ ນອນຖ້າຕາຍ ໄປໂຮງໝໍເຂົາກໍບໍ່ໃຫ້ນອນ ໃຫ້ມານອນຖ້າຕາຍຢູ່ບ້ານ. ຫຼານເວົ້າສູ່ຟັງ ແລະ ຖ່າຍຮູບມາໃຫ້ເບິ່ງ ຂ້າພະເຈົ້າໝົດເລີຍ ໝົດຄວາມຄິດ. ແຕ່ກ່ອນຄົນເຂົາບໍ່ໄດ້ໃຫ້ມາຕາຍຢູ່ບ້ານເດ້ພີ່ນ້ອງ. ຖ້າຈະເສຍກໍເສຍຢູ່ໂຮງພະຍາບານ ຈົນເສຍໂຮງພະຍາບານເດ້. ຢູ່ການາດານີ້ເຂົາກໍບໍ່ໃຫ້ມາຕາຍຢູ່ບ້ານເດ້ ເຂົາບໍ່ໃຫ້ຕາຍຢູ່ບ້ານ ເຂົາໃຫ້ໄປຕາຍຢູ່ໃນໂຮງພະຍາບານເດ້. ແຕ່ລາວມີນະໂຍບາຍໃຫ້ໄປຕາຍຢູ່ບ້ານ ບໍ່ຢາກຄົວ ບໍ່ຢາກບົວລະບັດ ບໍ່ຢາກມ້ຽນຂີ້ມ້ຽນຍ່ຽວ ບໍ່ຢາກເບິ່ງແຍງ. ພະຍາບານລຸ້ນໃໝ່ບໍ່ຢາກເບິ່ງແຍງໃດ໋ ຜູ້ເຖົ້າກໍບໍ່ຢາກເບິ່ງ ບໍ່ຢາກໂຊມລຸກໂຊມນັ່ງ ບໍ່ມີ. ບາງຄົນໃຫ້ແກວມາເຊົ່າບ້ານ ຊື້ເອົາທັງເຮືອນ ທັງດິນ ແມ່ນ. ສະບາຍດີ TYJ. ນີ້ແຫຼະພີ່ນ້ອງ ຕົ້ນປາຍສາເຫດມາຈາກລັດທິ ມາຈາກລະບອບການປົກຄອງ. ທີ່ມີຢາປົວ ຫຼື ບໍ່ມີຢາປົວ ເຂົາກໍບໍ່ໃຫ້ໜີຈາກໂຮງພະຍາບານ ເພາະໃນໂຮງພະຍາບານນັ້ນມີວິຊາການ. ເຈົ້າສົ່ງເມືອຢູ່ບ້ານ ເອົາ ເຂົາຊິຮູ້ຈັກເຮັດບໍ່ລະ? ເຂົາບໍ່ໄດ້ຮ່ຳໄດ້ຮຽນວິຊາເບິ່ງແຍງ ວິຊາເບິ່ງແຍງຄົນປ່ວຍ ເຂົາຊິເຮັດແບບໃດ? ຢູ່ໃນໂຮງພະຍາບານມັນມີການອົບຮົມເດ້ ເອົາລຸກ ເອົານັ່ງ ເອົານອນ. ອັນນີ້ໄປນອນຖ້າຕາຍຂ້າງລ່າງຢູ່ ມັນໜ້າສົມເພດບໍ່ລະ? ເຂົາມີອຸປະກອນໃນການເບິ່ງແຍງຄົນໃກ້ຕາຍບໍ່? ຢູ່ການາດານີ້ເຂົາມີເຮືອນໃຫ້ບ່ອນໃກ້ຕາຍ ໃຫ້ໄປນອນລໍຖ້າຕາຍ ແຕ່ເຂົາບໍ່ໄດ້ເວົ້າເຮືອນໃຫ້ລໍຖ້າຕາຍ. ເຫັນບໍ່? ເຂົາຮ້ອງເຮືອນອີ່ຫຍັງ? ເຮືອນເຂົາຮ້ອງ ຫ້ອງພັກບັກໃຫຍ່ ເຂົາໃຫ້ ມີຄອບຄົວເຂົ້າໄປຫາໄດ້. ໂຮງໝໍໂຈນແມ່ນບໍ່? ເຂົາບໍ່ປົວນີ້ ມີຫຼາຍສາເຫດ. ມີຫຼາຍສາເຫດ. ດັ່ງນັ້ນການປົກຄອງແບບນີ້ ແຕ່ເຂົາບໍ່ຢາກຟັງໄດ້ເວົ້າເລື່ອງ ເວົ້າຄວາມບໍ່ດີຂອງເຂົານີ້ ແມ້ແຕ່ຄົນລາວນີ້ກໍບໍ່ຢາກຟັງ ຢາກຟັງ